ຈ້ອນກູ ຈ້ອນຕີກູ. ຍາວຢູ່ດອກ ມັນເທົ່າໃດເກາະນີ້ ໃຫຍ່ຢູ່ເດ້ນີ້ 10 ພຸ້ນບໍ່ຈັກ. ເຂົາເຈົ້າຮື້ເອົາມາກົບແລ້ວກໍຈັ່ງເກັບມາຄືນ. ເຕັງບ່ອນກາງມັນນັ້ນແຫຼະ. ຟັງເດ້ ມັນດີດໄດ້ ໄປປະໄດ້ ປິ້ວໃສ່ຕຳຄາງຫັ້ນ ໂອ້ ລະອຽດ. ສະຫຼຸບມີຄົນເສຍຄົນຫຍັງຫຼືບໍ່? ແມ່ນ ມີແຫຼະ ມີຄົນເສຍຊີວິດ ແບບຜູ້ເຈົ້າຂອງເຮືອນນີ້ເດ້. ເຈົ້າຂອງເຮືອນຢູ່ນີ້ບໍ່? ແມ່ນ. ເອົາ ພີ່ນ້ອງເນາະ ມາຕໍ່ກັນຢູ່ເຂດຂອງທາງນ້ອງປັອບເນາະ. ມື້ນີ້ຮູ້ສຶກວ່າຟ້າຝົນນີ້ຈະຢຸດໄລຍະຫຼາຍຊົ່ວໂມງຢູ່ພີ່ນ້ອງເນາະ. ພໍດີແຫຼະ ຊ່າງເຮົາກະອີກບໍ່ກີ່ມື້ ຖ້າວ່າຟ້າຝົນເຊົາກະຊິໄດ້ມາກົບໄມ້ ເສັ້ນໄມ້ຫຍັງໄວ້ເນາະພີ່ນ້ອງເນາະ. ກະຊິໄດ້ເບິ່ງແຍງຕິດຕາມເບິ່ງນຳກັນຕໍ່ໄປບາດນີ້ພີ່ນ້ອງເນາະ. ແຕ່ວ່າທາງພໍ່ນ້ອງເປວນີ້ຊື້ອັນນີ້ມາໃຫ້ທາງນ້ອງເພິ່ນພີ່ນ້ອງເອີຍ. ເມື່ອວານນີ້ເວົ້າແລ້ວກໍໄດ້ຊື້ມາໃຫ້ ກໍຫັກເງິນຈຳນວນຈາກທີ່ວ່າຍອດປາຍມັນຫັ້ນແຫຼະພີ່ນ້ອງເອີຍເນາະ. ຊື້ມາຢູ່ 150,000 ກໍປົກໄວ້ກ່ອນເນາະ. ເພາະປົກໄວ້ແລ້ວກໍຫຼັງຈາກມາແລ້ວກໍຈັ່ງພຶງອອກ ແລ້ວກໍໂຕນີ້ກໍເອົາໄວ້ໃຫ້ຊ່າງມຸງໝ່ອງເຮັດວຽກເພິ່ນເລີຍ. ສະບາຍດີເດີ. ເອົາ ແຫຼະເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນ. ເປັນຈັ່ງໃດຫົວໜ້າ? ໂອ້ຍ ໄປໃສມື້ນີ້? ເອົາລູກ. ເອົາລູກ? ໂດຍ. ເອົ້າ ປ້າ ເຈົ້າກໍເອົາລູກເນາະ. ໂດຍ. ໂອ້ຍ ບໍ່ແມ່ນແລ້ວແບບນີ້ ເມຍຄຸມເດ້ນີ້ເນາະ. ແຕ່ເຂົ້າໄປຫາຢູ່ຫາກິນແລ້ວ ຜູ້ຊາຍຢູ່ເອົາລູກເນາະ. ເອົາ ບໍ່ເປັນຫຍັງ ຊ່ອຍກັນນີ້ເດີ ມື້ນີ້ເຮົາ ອັນນີ້ລະ ນ້ອງປັອບມາພຶງເບິ່ງ ແລ້ວກໍເອົາໂຕນັ້ນແລ້ວລົງກ່ອນ ເອົາໂຕໄມ້ຫາລົງກ່ອນ. ບໍ່ລົງ ບໍ່ລົງກໍໄດ້ ເອົາຄຸມໄປແບບຫັ້ນເລີຍ. ຄຸມແລ້ວກໍຈັ່ງຫາແນວມາເຕັງເອົາຢູ່ເນາະ. ໂດຍ. ໄປຫັ້ນລະ ເບິ່ງນຳກັນ. ເບິ່ງນະ ແຊງແຕ່ດອກກີ້ ພໍດີໂນນໆ. ໄດ້ບໍ່? ກະໄດ້ບໍ່? ໄດ້. ປົກໄວ້ກ່ອນ ປົກໄວ້ກ່ອນ ເປັນຫຍັງດອກພີ່ນ້ອງ. ຄັນວ່າຟ້າຝົນເຊົາ ອາດຈະໄດ້ເດີນທາງເຂົ້າບ້ານແກ້ງຫຼວງໃນມື້ນີ້ກະ ເພາະວ່າເບິ່ງກ່ອນພີ່ນ້ອງ ເພາະວ່າມັນທາງມັນຂຶ້ນນູນເຂົານະບ້ານນີ້. ເອົາ ເບິ່ງ ເບິ່ງພຸ້ນນະ ພຸ້ນນະ ແບບນີ້ ໂກ້ຕັ້ງ ໄດ້ຢູ່ບໍ່? ໂກ້ໃນຕີນະ. ເອົາ ນ້ອງສັງ ເອີຍ ເບິ່ງນຳກັນ. ຈ້ອນກູ ຈ້ອນຕີກູ. ຍາວຢູ່ດອກ ມັນເທົ່າໃດເກາະນີ້ ໃຫຍ່ຢູ່ເດ້ນີ້ 10 ພຸ້ນບໍ່ຈັກ ໃຫຍ່ແຮງເດ້ນີ້ນະ. ໂອ້ ເອົາມາ ກວ້າງນ້ອຍເດ້. ຮະ? ກວ້າງ ປະມານ 10 ແມັດພຸ້ນແຫຼະ. ອໍ ໃຫຍ່ນີ້ນະ ໄປຕັ້ງ. ເຮົາເຮັດຈັ່ງຊີ້ບໍ່? ປົກ ປົກ ເອົາ ປົກ ປົກໄມ້. ເຈົ້າ ພໍດີເລີຍ ຈັກນີ້ບໍ່? ແມ່ນ. ອໍ ປານວັດມານີ້ເນາະ. ເອົາ ບາດນີ້ ເອົາ ຈັບສ່ວນສົ້ນມັນຂຶ້ນລະ ຈິກໆໆ ສົ້ນມັນຂຶ້ນຫັ້ນນະ ແລ້ວກະຫາແນວມາເຕັງເອົາ. ປົກໄວ້. ໂອ້ ພໍດີເລີຍນີ້ເນາະ. ໂດຍ. ຈິກໄວ້ແລ້ວກະຫາຫຍັງແລ້ວມາເຕັງບາດນີ້. ແມ່ນ. ຈິກໄວ້ຊື່ໆນີ້ໂວ້ຍ. ບໍ່ຍາກດອກແນວເຕັງນະ. ລະເສດໄມ້ເສດອີ່ຫຍັງຫັ້ນແຫຼະ. ກັນໂຕແກ. ແມ່ນຫຍັງນະ? ເປະ ໜັງສືກັນເຕຍ. ຂາຍບໍ່? ໜັງສື. ນ້ອງມາຂາຍບໍ່? ບໍ່ ອ້າຍ ເຫັດຂົມຫັ້ນ ບໍ່ຂົມແລ້ວ ອ້າຍຈະກິນບໍ່? ເຮົາຕົ້ມໄປ. ບໍ່ ບໍ່ ບໍ່ເອົາ. ລາບແລ້ວ. ລາບເລີຍ. ເອົາໄມ້ແລ້ວມາເຕັງໄວ້ຂ້າງໆມັນຫຼາຍໆ ເອົາ. ຈັກໜ່ອຍລົມພັດມາບັດຜ້າບັດ ປິວ ຫາບໍ່ເຫັນນະ. ແມ່ນ ຕົກມາຕອນເຊົ້າ ເອົ້າ ຜ້າບັດເຮົາ ເຂົາເຈົ້າລັກແລ້ວ. ເຕັງໄວ້ກໍຫຼາຍແລ້ວ ອີກຈັກມື້ສອງສາມມື້ພຸ້ນແຫຼະ ເພາະວ່ານັ້ນມາ ເພາະຍັງຊິຕົກອີກຢູ່ເດ້ ບໍ່ແມ່ນວ່າມັນຊິເຊົາໄດ້ອັນນີ້ນະ ຝົນຍັງຊິຕົກອີກຢູ່ເດ້. ຍັງບໍ່? ຍັງເດ້. ຄືວ່າເຊົາແລ້ວ. ໂອ້ຍ ຊິເຊົາມາແຕ່ໃສ? ເຊົາເດ້. ບໍ່ໄດ້ເຊົາງ່າຍໆເດ້. ຕາເວັນກໍອອກແລ້ວນີ້. ໄອ້ໂຕ ອັນຂີ້ກະອັນຈົດ ເນາະ ຫາເອົາມາເຕັງໄວ້ຫຼາຍໂລດ ຈັກໜ່ອຍມັນຄວາມລົມມັນແຮງ. ແຮງຢູ່ໄດ໋ ມາເຊົ້ານີ້ລົມ. ຮະ? ເອົາຕົວໃຫຍ່ໆນີ້ແຫຼະໄປເຕັງແດ່ ມັນມີນ້ຳໜັກ ມັນຈັ່ງບໍ່ນັ້ນ. ນ້ຳໜ້າໜ່ວຍນີ້ຄືຢູ່ ແລ້ວບັດເຂົາເຈົ້າຮື້ເອົາມາກົບແລ້ວກໍຈັ່ງເກັບມາຄືນ. ເຕັງໝ່ອງກາງມັນນັ້ນແຫຼະ. ນີ້ມາໃສ່ໝ່ອງນີ້ອີກນີ້ ເອົາຕົວໃຫຍ່ໆໂລດມາເຕັງໄວ້. ໂອ້ ຖືວ່າພໍດີເລີຍອັນນີ້ເນາະ. ໂດຍ. ສ່ຳວັດມາ ຖືກຕ້ອງ. ໂອ້ ຄັນວ່າເອົານ້ອຍມານີ້ກໍບໍ່ໄດ້ອີກແລ້ວນີ້. ແມ່ນ. ໄປເອົາຈິຈະຕະໂດໜຶ່ງ. ມັດໂລດແລ້ວ ມັນຈັ່ງບໍ່ບ້ຽວ. ມັດໂລດ. ມັດອິ້ວໂລດ. ມັນຈັ່ງບໍ່ບ້ຽວ. ອິ້ວເອົາບັດນີ້. ເອົາ ຊ່ອຍກັນ ຊ່ອຍກັນເຮົາ. ຢາກໃຫ້ເຈີຕັບກະຕ່າຍນີ້. ດຶງຈ້ອງຂຶ້ນໂລດນະ ຖົງຢາງອັນນັ້ນນະ ກ່ຽວໄວ້. ຍັງບາດນີ້. ນ້ອງສັງກະກັບມາແຕ່ວຽກແລ້ວເນາະ? ແມ່ນ. ບໍ່ໄດ້ໄປວຽກຕໍ່ອີກບໍ່ຊະນ້ອງ? ຮະ? ບໍ່ໄດ້ໄປແລ້ວເນາະ. ມັດແໜ້ນໆ ນັ້ນແຫຼະ ຫົວໜ້າ. ຫາໄມ້ຫັ້ນນະ ອິ້ວເອົາຫາ. ຮະ? ໄມ້ເອົາ ອິ້ວເອົາ. ລະວັງເດ້ ມັນດີດເດ້ ດີດທາງເຈົ້າຂອງເດ້. ມັດພໍດີໜຶ່ງແລ້ວກໍຈັ່ງອິ້ວເອົາ ບໍ່ຕ້ອງມັດແໜ້ນຫຼາຍກໍໄດ້ນະ. ປົກໄວ້ເນາະ. ເຍີ້ມຫັ້ນແຫຼະ. ເອົາສົ້ນໂລດ ເອົາສົ້ນໂຕນີ້ມັດໂລດນີ້. ລະວັງເດ້ ມັນດີດໄດ້ ໄປປະໄດ້ ປິວໃສ່ຕຳຄາງຫັ້ນ ໂຫ ລະອຽດ ສະຫຼົບຍ້ອນແດ່ ເຂົ້າຍັງບໍ່ທັນໄດ້ກິນຢູ່ ລຸກແລ້ວ. ໂອ້ ກະປິວນີ້ຕາຍໂລດ. ແຮງຂະໜາດເດ້ນີ້ນະ. ເຄີຍບໍ່ນີ້ ເຄີຍເຈີແລ້ວ. ເຄີຍເຈີແລ້ວບໍ່? ຄືວ່າເຄີຍ ເຄີຍເຈີແລ້ວນີ້ນະ. ບໍ່ເຄີຍ ບໍ່ເຄີຍ ບໍ່ເຄີຍ. ເຄີຍໄປແກ່ໄມ້ຈັ່ງຊີ້ແຫຼະ ເຮັດເປັນ ເຜີໜຶ່ງຫຼຸດມືເດ້ ປິວແລ້ວ ຕັບແລ້ວ. ອັນນີ້ແຮງ ອັນນີ້ນະ ແລ້ວ. ອ່ະ ໂອເຄແລ້ວບັດນີ້ເນາະ. ເປົາຈຸລາເບີ. ໂອເຄ ອ່ະ ຊະ ມານັ່ງນີ້ກ່ອນກໍໄດ້ຊະ. ໂດຍ. ອ່ະ ຫົວໜ້າ ມາພີ້ກ່ອນເຈົ້ານະ. ນັ່ງຖາມກ່ອນຈັກເລັກຈັກນ້ອຍກ່ອນ. ໂດຍ. ອ່ະ ຂອບໃຈ ຂອບໃຈເນາະ ທັງນ້ອງໆ ມາຊ່ອຍກັນ. ກະຕູບນີ້ກໍບໍ່ມ້າງເນາະ. ມາແຫຼະ ເຮືອນລາວຍັງບໍ່ໄດ້ມາເດ້. ມັນຊິໄດ້ແປນແດ່ ບໍ່ໄດ້ຢູ່ກໍມ້າງເອົາໂລດແຫຼະ ອັນນີ້ ມ້າງເຂົາຫາຍຈັກໜ້ອຍ. ຫົກ ດຽວເບິ່ງຈັກແນວໃດ. ຕອນກາງຄືນນີ້ໄດ້ຍິນສຽງ. ຮະ? ກາງຄືນນີ້ເຂົາເຫັນສຽງຄົນກາງຄືນນະ. ຍິນຢູ່ກະຕູບຂ້າງໆນີ້. ຢູ່ເຮືອນເຂົາເດ້. ປະເຮົາ ເມຍເຈົ້າຂອງເພິ່ນ ແລະ ອັນນັ້ນນະ ນີ້ຢູ່ລົງໄປ. ເຮີ້ຍ ບ່ອນຫຼັງໂຕໃນພຸ້ນບໍ່? ໂດຍ. ຫຼັງໂຕໃນພຸ້ນນະ ຄ້າຍໆກາງຄືນມາຄືມີຄົນຢູ່. ແຕ່ວ່າບໍ່ໄດ້ມີຄົນບໍ່? ບໍ່ມີແຫຼະ ເຂົາໄປແລ້ວ. ເອີ ກໍເຫັນບໍ່ ເຂົານຳ ເຂົາເຈາະນ້ຳ ຕອນເຂົາເຈາະສອງສາມມື້ ເຂົາບໍ່ອອກນ້ຳນີ້. ເຈາະນ້ຳມັນເຈາະບໍ່ອອກ? ບໍ່ອອກ. ອອກຢູ່ ກໍກາງຄືນກໍອອກ ແຕ່ກາງເວັນບໍ່ໄດ້ອອກ. ບໍ່ຄ່າແລ້ວແບບນີ້ເນາະ. ເຈົ້າຂອງໄປຖາມເຮົາວ່າ ນັ້ນແຫຼະ ແນວໃດ ນ້ຳໂຕ ນ້ຳເຮົາກໍອອກເລື້ອຍໆ. ໂອ້ຍ ນ້ຳເຮົາກໍບໍ່ໄດ້ອອກ ໃນກາງເວັນ ກາງຄືນກໍອອກ. ໄດ້ຍິນແບບໃດນີ້ນະ? ແບບວ່າ ສຽງແບບຄືຄົນນີ້ບໍ່? ຄືຄົນນີ້ແຫຼະ ແຕ່ວ່າແຈ້ງບໍ່ແຈ້ງ ເມຍເຈົ້າຂອງເຮືອນນີ້. ອໍ ຜູ້ຢູ່ໃກ້ນີ້ບໍ່? ແມ່ນ. ໂອ້ຍ ໄປເບິ່ງບໍ່? ໄປ ໄປແຫຼະ ໄປ. ເອົາເນາະ ເປັນຫຍັງ? ເຮົາບໍ່ໄດ້ເຮັດຫຍັງ. ເພາະຕອນທີແລກຫັ້ນຄິດວ່າຫຼັງໂຕນີ້ຫັ້ນນະ ວ່າຢາກອັນນັ້ນ ຫຼັງໂຕນັ້ນລະບໍ່ໄດ້ມີຄົນຢູ່ແລ້ວນະເນາະ. ໂອ້ ເອົາ ພາໄປເບິ່ງສິ່ງລຶກລັບກ່ອນຊະ. ບໍ່ ແຕ່ວ່າເວົ້າເຖິງນີ້ກະຄ້າຍໆແບບວ່າ ຖ້າເຮົາເບິ່ງກໍຄືບໍ່ໄດ້ແມ່ນຄືເຮືອນຮ້າງເດ້ ມາເບິ່ງຄືມີຄົນຢູ່ຢູ່ເດ້ ເພາະວ່າມັນກໍຄືຍັງແບບສະອາດຢູ່ນະເນາະ. ໂດຍ. ຄ້າຍໆຄືມີຄົນແບບດູແລແບບ ເອົານະ. ແຕ່ເຮືອນນີ້ ແຕ່ເປັນເຂົາຢູ່ນີ້ ບໍ່ຄືແບບນີ້ ເຫັນບໍ່? ນີ້ກໍມັນໃກ້ຊິລົ້ມແລ້ວນີ້ ເຫັນບໍ່? ຫຼາຍມື້ຫຼາຍເດືອນແລ້ວ ເຂົາບໍ່ໄດ້ມາເດ້. ແຕ່ວ່າອັນ ຄືເວົ້າຂໍໂທດນຳ ເຮືອນຫຼັງນີ້ນີ້ ມີຄົນເສຍຄົນຫຍັງຫຼືບໍ່? ແມ່ນ. ມີແຫຼະ ມີຄົນເສຍຊີວິດ ແບບຜູ້ເຈົ້າຂອງເຮືອນນີ້ເດ້. ເຈົ້າຂອງເຮືອນຢູ່ນີ້ບໍ່? ແມ່ນ. ເມຍລາວເດ້. ອໍ. ແລ້ວບັດນີ້ລະບໍ່ມີຄົນຢູ່ ແບບຈົນຊິຮອດປີແລ້ວ ແຕ່ກະໄດ້ຍິນສຽງແບບຄືກັບວ່າຄົນຍັງອາໄສຢູ່ໃນເຮືອນນີ້ເດ້. ແບບຍັງມີສຽງກອກໆແກກໆຢູ່ເນາະ. ແມ່ນ. ອໍ. ແຖມບໍ່ມີໄຟ. ຕາຍແລ້ວກໍເມຍລາວນີ້ກໍ ລາວເອົາເມຍໃໝ່ສອງຄົນແລ້ວ ແຕ່ວ່າລາວປະ ກໍລາວກໍໄປເລີຍ. ເທົ່າກັບເຮືອນຫຼັງນີ້ກໍຖືວ່າເປັນເຮືອນທີ່ບໍ່ມີໃຜມາຢູ່ເລີຍເນາະ. ບໍ່ມີ. ແມ່ນ. ເບິ່ງນີ້ຢູ່ໃນຄືແປນ ຄືວ່າຄົນຢູ່ ຄືວ່າເຮືອນ. ໄປຍ່າງອ້ອມໄປເບິ່ງທາງພຸ້ນກ່ອນ ຍ່າງກ່ອນ. ເຮົາຜ່ານໄປຜ່ານມາຢູ່ເດ້ ແຕ່ວ່າໄດ້ຍິນຖາມຈັ່ງຊີ້ ກໍເລີຍຢາກມາອັນນີ້. ໂອ້ ໃຫຍ່ເດ້ເຮືອນກໍເນາະ. ເປັນນີ້ແຫຼະ ສ່ອງເບິ່ງຢູ່ຫະພຸ້ນນະ. ສ່ອງເບິ່ງຢູ່ ມີຫຍັງແດ່ຢູ່ໃນນະ? ກໍບໍ່ໄດ້ມີອີ່ຫຍັງ. ຮະ? ມີຄົນຢູ່ຢູ່ໃນ. ໃສ? ເຫັນບໍ່? ເອົາ ແມ່ນຫຍັງອັນນັ້ນ? ຄືມີຕູ້ຖ້ວຍບ່ວງຫຍັງເນາະ. ນັ້ນແຫຼະ. ໃສ່ເສື້ອຜ້າໜ້າແພ ມີຕູ້ຖ້ວຍບ່ວງເນາະ ຫຼາຍອັນຢູ່. ໂດຍ. ແຕ່ວ່າ ນຳເຈົ້າຂອງນີ້ແນະນຳໄປ. ຫຶ? ກໍນຳນີ້ ກາງຄືນມັນຮ້ອງອັນນັ້ນ. ນ້ຳ. ກາງຄືນມັນຮ້ອງແລ້ວກາງຄືນ. ນ້ຳກາງຄືນນີ້ຮ້ອງ. ເອົ້າ ຊ່າງວ່າແທ້ ຮ້ອງແບບໃດ? ບໍ່ແມ່ນສຽງໄຫຼເປີດບໍ່? ແມ່ນ. ບໍ່ໄດ້ເຮັດຫຍັງກະດັງບໍ່? ຄືເຂົາຕົ້ມແລ້ວນ້ຳຮ້ອງ. ດັງແບບໃດ? ແບບບໍ່ແມ່ນນະ ແບບຮ້ອງຄືກັບວ່າເຮົາຢາກເປີດຫັ້ນແຫຼະ. ແບບຄືກັບເຮົາຢາກເປີດ ນ້ຳມັນແບບມັນອອກມາເດ້ ພົດອອກມາຈັ່ງຊີ້ເດ້. ສຽງດັງມັນບໍ່? ແມ່ນ. ກາງຄືນນີ້ ລາວໄປນີ້ ພໍແລ້ວກໍບໍ່ກ້າໄປຢູ່ດີ. ມື້ນັ້ນເຂົາວ່າ ໂອ້ຍ ຫາມັນໄດ້ຮ້ອງ ລາວມັນກໍຮ້ອງ ເຮົາບໍ່ກ້າໄປແຫຼະ ພາເຮົາໄປ. ໂອ້ຍ ແມ່ນບໍ່ເນາະບັດນີ້? ມີຫຍັງມັນກ່ຽວກັບນ້ຳລະຫວາເນາະ ນ້ຳພົດນ້ຳຫຍັງ ແມ່ນ. ເບິດຫຼາຍມື້ແລ້ວ ອັນນີ້ແຫຼະ ເຂົາເຈົ້າຂອງນີ້ມາຢູ່ເຮືອນນີ້ແຫຼະ ກໍບໍ່ໄດ້ດັງເລີຍນີ້ ເຈົ້າຂອງມັນລະ ແຕ່ເປັນເຈົ້າຂອງບໍ່ໄດ້ຢູ່ ໂອ້ຍ ຄົນໜຶ່ງນີ້ບໍ່ກ້າໄປແລ້ວແຖວນີ້. ໂອ້ຍ ແຕ່ວ່າມີແຖວນີ້ຍັງອັນນີ້ຢູ່ບໍ່ຈັກຊະເນາະ. ຍາມມາເດືອນ 9 ເດືອນ 10 ນີ້ ບ່ອນນີ້ກໍນ້ຳອອກແລ້ວບັດນີ້. ນ້ຳ ນ້ຳອອກແລ້ວ ມັນເປັນຫ້ວຍແລ້ວ. ແບບວ່ານ້ຳປົກປຸງແຕ່ດິນເດ້ ກໍຄືຊິອອກ. ແຕ່ວ່າອັນເຈົ້າຂອງເຮືອນເພິ່ນນັ້ນ ຜູ້ຍິງນັ້ນຄືກໍເສຍຢູ່ເຮືອນຫຼັງນີ້ເນາະ. ແມ່ນ. ໂດຍ. ແຕ່ເຫິງແລ້ວບໍ່ນີ້ນະ? ເຫິງແລ້ວ ຫຼາຍປີແລ້ວ ແຕ່ຍັງພໍ່ແມ່ເຮົາຍັງຢູ່ເດ້. ແຕ່ບັດນີ້ຫຼັງນັ້ນແຫຼະ ເຂົາເຈົ້າໜີອອກໄປໄດ້ຈັກປີແລ້ວຊະ ອັນທີ່ວ່າບໍ່ມີໃຜຢູ່ເຮືອນຫຼັງນີ້ນະ? ປີໜຶ່ງນີ້ແຫຼະ. ອໍ ກໍໄດ້ປີນີ້ເນາະ. ໄປຕັ້ງແຕ່ປີກາຍນີ້ແລ້ວ. ແຕ່ປີ 2025 ນີ້ກໍໄປ. ແຕ່ວ່າອັນຕົກກາງຄ່ຳກາງຄືນມານີ້ ແບບຍິນສຽງບໍ່? ບາງມື້ກໍໄດ້ເຫັນຢູ່ ເບິ່ງ ແບບວ່າ ເພິ່ນວ່າໄດ້ຍິນຢູ່ ແຕ່ວ່າບາງຄືນກໍບໍ່ໄດ້ຍິນ. ບາງມື້ໄດ້ຍິນ ບາງມື້ກໍບໍ່ໄດ້ຍິນ. ໂດຍ. ບໍ່ແມ່ນພວກແມວພວກຫຍັງບໍ່ຈັກ? ບໍ່ແມ່ນ ຄືວ່າເຂົາວ່າຄືສຽງຄົນ ຄືສຽງຫຍັງ ພວກແມວພວກຫຍັງມັນມານອນບໍ່ຈັກ ເຮືອນບໍ່ມີຄົນຢູ່ເນາະ. ແມ່ນ. ອໍ ຫຼັງນີ້ ຫຼັງນີ້ເດ້ຊະ? ອັນນີ້ກໍເຮືອນຄົວເຂົາລາວເດ້. ອັນນີ້ເຮືອນຄົວໂຕນີ້ເນາະ. ໂດຍ ເຮືອນຄົວລາວ. ຄັນຊິເກັບຮື້ມ້າງອອກກໍບໍ່ໄດ້ບໍ່ໂຕນີ້ກະ? ບໍ່ໄດ້ ເຂົາຫາຍແຫຼະ. ເພິ່ນວ່າເກັບໃຫ້ມັນແປນມັນຫຍັງຫັ້ນນະ ບໍ່ກ້າບໍ່ຫົວໜ້າ? ກ້າໄດ້ ເຂົາຫາຍແຫຼະ. ມາເປັນຫົວໜ້າສັກຢ່າງ ຫົວໜ້າໜ່ວຍ. ຢ້ານເຂົາຫາຍແລ້ວກໍວ່າເຮືອນຄົວລາວ ແຕ່ວ່າໃຫ້ ເພນະ ໃຫ້ຫຼານໄປຂໍກັບແມ່ຫຼານນີ້ໄປຂໍ ລາວຊິໃຫ້ຢູ່ ແຕ່ວ່າຖືວ່າໄປຂໍນຳລາວນີ້ຢ້ານແລ້ວ. ເພາະມັນກະເກົ່ານີ້ ຄັນວ່ານັ້ນກະຮື້ມ້າງອອກເນາະ ເກັບໄວ້ນະ ມັນຈັ່ງແປນ. ຄັນເພິ່ນໃຫ້ເກັບກະເຮົາກະເກັບແມ່ນບໍ່? ແລ້ວນີ້ເພິ່ນກະບໍ່ໄດ້ວ່າອີ່ຫຍັງເດ້ ເພິ່ນກະປະໄວ້ນີ້ ເພິ່ນບອກວ່າຊິເຮັດພື້ນອີ່ຫຍັງແດ່. ເຮົາກະປະໄວ້ແນວຂອງເຂົາເຈົ້າເດ້ເນາະ ຄັນເຂົາເຈົ້າບອກໃຫ້ເຮົາເຮັດ ເຮົາກະເຮັດ ເຮັດຊ່ອຍຫັ້ນແຫຼະ. ໂອ້ ເນາະ ອູ່ນີ້ກະແມ່ນບໍ່ ອູ່ຫັ້ນກະ? ແມ່ນ ແມ່ນແຫຼະ ອູ່ລາວແຫຼະ ອູ່ລາວບໍ່ນັ້ນກະ? ແມ່ນ. ຜູກຢູ່ຫັ້ນເລີຍ. ນອນກາງຄືນມັນຊິບໍ່ແມ່ນນອນຢູ່ຫັ້ນບໍ່? ໂອ້ຍ ໄປໝ່ອງອັນຄຸມໄມ້ນັ້ນອີກກ່ອນເນາະ ຈັ່ງວ່າກັນຊະພີ່ນ້ອງເອີຍເນາະ. ໂອ້ຍເນາະ ເວົ້າເລື່ອງອາຖັນນີ້ ຫ້ວຍ ບາງຄົນນີ້ກໍບໍ່ໄດ້ຢາກອັນນັ້ນເດ້. ຍັງຊິຕົກອີກຢູ່ເດີ ຟ້າຝົນນີ້ຍັງບໍ່ໄດ້ເຊົາໃດ໋. ຈັກມື້ລະ? ອີກຈັກສອງມື້ພຸ້ນ. ອີກຈັກ ເຊົາແລ້ວດຽວນີ້. ອີກຈັກສອງມື້ລະ ລົມກໍພັດແລ້ວ. ຍັງບໍ່ໄດ້ເຊົາງ່າຍໃດ໋. ໂດຍ. ເອົາ ສະນັ່ງນີ້ກ່ອນກໍໄດ້ ຫົວໜ້າໜ່ວຍ ດຽວມີແຕ່ເວທີອັນນັ້ນລະ ຈົບນີ້ກໍໄປເຊີງຊິໄປຫາກິນເຂົ້າກ່ອນພີ່ນ້ອງ ຍັງກິນເຂົ້າຢູ່. ຮ່າງກາຍຕ້ອງເພີ່ມພະລັງເດ້ເນາະ ວ່າກັນໄດ້ບັດນີ້ ກິນເຊົ້າຫຼາຍກໍບໍ່ໄດ້ ມີປະມານເຕັມທີ່ກໍ 10 ໂມງໄປເຂົ້າເຊົ້າ. ໂດຍ. ຈັ່ງຊິກິນໄດ້. ອັນຮອບເຊົ້ານີ້ມີໃຜແດ່ມາຫາເກາະເຈົ້າ? ມີແຕ່ບ່າວຕູນຜູ້ດຽວ. ໂອ້ ມາແຕ່ເຊົ້າເນາະ ລາວກໍເນາະ. ໂດຍ. ພໍດີເຮົາກິນເຂົ້າແລ້ວ ແລ້ວກໍລົງມາພໍດີ ເອົ້າ ຕົກໃຈເຫັນອ້າຍເພິ່ນຢູ່ແບບບ່ອນນີ້ແລ້ວ. ໂດຍ ໂດຍ ເອົາເນາະ ດີແລ້ວພີ່ນ້ອງ ມາອັບເດດເບິ່ງຢ້ຽມຢາມນຳກັນຍາມເຊົ້າ. ໂດຍ. ມີແຕ່ວ່າຫັ້ນແຫຼະ ອັນນ່າ ທາງບໍ່ຊຽງກໍເອົາຊື້ອັນນີ້ມາໃຫ້. ໂດຍ ຂອບໃຈເດີ. ເພາະວ່າເວົ້າມື້ວານນີ້ ແລ້ວກໍໄດ້ ມື້ນີ້ກໍໄດ້ຊື້ມາມື້ວານນີ້ແຫຼະ ກໍ ໂດຍ ອັນນ່າ ໄປໃຫ້ທາງແມ່ນ້ອງເອິງນຳຜືນໜຶ່ງ ໂດຍ ພີ່ນ້ອງ. ອັນນີ້ກໍເອົາເງິນທາງອັນ ອ້າຍດອງເນາະ ທີ່ວ່າ ໂດຍ ປາຍມັນແຫຼະພີ່ນ້ອງ ຍອດປາຍມັນແຫຼະ ກໍເລີຍຊື້ ແລ້ວກໍມາມອບໃຫ້ທາງນ້ອງເພິ່ນ. ອັນນີ້ນະ ໂດຍ 150,000 ອັນນີ້ນະ ໂດຍ 150,000 ກີບ ເພາະວ່າມັນກວ້າງນີ້ 10 ແມັດ ໂດຍ ຍາວນີ້ກໍ ໂອ້ ຖືວ່າພໍດີເລີຍແຫຼະເນາະ ປົກຄຸມໄວ້ ໂດຍ ເພື່ອໃຫ້ຊ່າງເພິ່ນມາດຳເນີນການ ກໍຕິດຕາມເບິ່ງນຳກັນ ຖ້າວ່າຟ້າຝົນເຊົາແບບ 100% ແລ້ວກໍເພິ່ນກໍຊິມາບຸກເລີຍແລ້ວແຫຼະພີ່ນ້ອງ ເພາະວ່າ ໂດຍ ຢູ່ໃນຊ່ວງທີ່ຟ້າຝົນແດ່ ເພາະວ່າ ໂດຍ ມາແລ້ວມັນຍາກໄດ໋ພີ່ນ້ອງເນາະ ວ່າກັບທາງອັນນ່າ ທາງພໍ່ຊ່າງ ທາງພໍ່ເກດເພິ່ນກໍວ່າງແດ່ ເຂົາເຈົ້າກໍບໍ່ໄດ້ມີວຽກຫັ້ນນະ ໂດຍ ເຂົາມາຈົບຈັ່ງໃດແມ່ນມາເບິ່ງນຳກັນເລີຍບາດນີ້ ໂດຍ ເນາະ ໄປຊະເດີ ມີແຕ່ວ່າຫັ້ນແຫຼະ ອັນນ່າ ອ້າຍກໍຊິໄດ້ໄປຫາກິນເຂົ້າກິນນ້ຳກ່ອນເດີຫົວໜ້າເດີ ໂດຍ ເດີນທາງ ຂອບໃຈຫຼາຍໆ ຂອບໃຈຫຼາຍໆ ເດີ ໂດຍ ບາດນີ້ມີຫຍັງກໍຈັ່ງວ່າຈັ່ງຄຸຍ ຈັ່ງມາເບິ່ງນຳກັນອີກຮອບໜຶ່ງເນາະ ໂດຍ ເອົາ ສະບາຍດີເນາະ ທາງ ສະບາຍດີເດີ ໂດຍ ໄປເນາະ ເອົາລູກເຈົ້າກັນເນາະ ເມຍໄປໃສກໍຄືວ່າເອົາລູກ ເມຍໄປຫາໜໍ່ໄມ້ ເມຍໄປຫາໜໍ່ໄມ້ ລູກເອົາຜົວ ໂອ້ ຄັກແລ້ວເຈົ້ານີ້ເນາະ ຢ້ຽມ ມື້ນີ້ຄັກຢູ່ ຄັກຢູ່. ສາພີ່ນ້ອງເນາະ ມີແຕ່ວ່າກໍຊິໄດ້ຂໍລ່ຳລາກ່ອນເດີເນາະ ແລ້ວກໍອັນນ່າ ຟັງເບິ່ງ ຖ້າວ່າຟ້າຝົນບໍ່ຕົກ ກໍວ່າຊິເຂົ້າໄປບ້ານແກ້ງຫຼວງໃນພີ່ນ້ອງເນາະ ອາດຈະໄດ້ນັດທາງຊ່າງທີ່ວ່າເຮັດບ້ານນ້ອງອອນ ໄປເບິ່ງເຂດຂອງທາງປະຕູທີ່ສອງເມຍຫັ້ນແຫຼະພີ່ນ້ອງ ບ້ານແກ້ງຫຼວງ ເພາະວ່າທາງບໍດີປະສານມາ ໂທບອກມາເມື່ອຄືນນີ້ວ່າໃຫ້ ສອງເມຍເລີຍ ສອງເມຍ ລາວໄລ່ສອງເມຍຢູ່ນຳກັນອີກ ກິນຢູ່ນຳກັນອີກ ແບບວ່າບໍ່ໄດ້ຜິດບໍ່ໄດ້ຖຽງນຳກັນ ແຕ່ວ່າເຂົາເຈົ້າກໍເອົານຳກັນ ຢູ່ນຳກັນຕັ້ງແຕ່ນ້ອຍໆພຸ້ນແຫຼະ ຕັ້ງແຕ່ເປັນແສບເປັນສາວ ຈົນໂຕນີ້ກໍໃຫຍ່ຈົນ ບໍ່ແມ່ນໃຫຍ່ ເຖົ້າແລ້ວ ເພິ່ນຊິເວົ້າກັບພີ່ນ້ອງ ຢູ່ນຳກັນຈົນໄດ້ລູກໄດ້ເຕົ້າແລ້ວເນາະ ກໍເລີຍວ່າຟັງເບິ່ງ ຖ້າວ່າຟ້າຝົນບໍ່ຕົກກໍຊິເຂົ້າໄປ ເພາະວ່າບໍດີວ່າຢາກໃຫ້ທາງຜູ້ເຊີນີ້ພາຊ່າງເຂົ້າໄປພູດຄຸຍ ໄປເບິ່ງຕົວຈິງນຳກັນ ອາດຈະໄດ້ເອົານຳຊ່າງ ທີມງານນີ້ໄປເຮັດເຮືອນລາວນະພີ່ນ້ອງເອີຍເນາະ ເບິ່ງກ່ອນເນາະ ກໍພາວະນາວ່າບໍ່ໃຫ້ຟ້າຝົນຕົກ ເພາະວ່າຟ້າຝົນຕົກນີ້ ບ້ານນັ້ນນະມັນເປັນທາງເນີນຂຶ້ນໄປແບບນີ້ ຂຶ້ນບໍ່ໄດ້ພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ເພາະບໍດີກໍຍັງຢູ່ໃຕ້ຢູ່ ພາທາງຄອບຄົວລົງໄປທ່ຽວນ້ຳຕົກນ້ຳຫຍັງແຫຼະ ກັບທາງລຸງເຮີມພີ່ນ້ອງເອີຍເນາະ ເອົາ ຕິດຕາມເບິ່ງນຳກັນເນາະພີ່ນ້ອງ ຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ ບາຍບາຍເດີພີ່ນ້ອງເດີ ກິນເຂົ້າກິນນ້ຳກ່ອນ ໄປເນາະ ໂອ້ ມາອີກແລ້ວ ຜູ້ມືດຄືຢູ່.